ງຮຽນຢູ່ ມ.ປາຍ ໄຊຍະບູລີ ຫຼືວ່າເລກ 9 ມ.6 ຂຶ້ນ ມ.7 ມ.6 ຂຶ້ນ ມ.7 ໂດຍສຳລັບແປ້ງເອງກະຮຽນຢູ່ ມ.ປາຍ ໂນນສະຫວ່າງ ມ.5 ຂຶ້ນ ມ.6. ອ້າວ ນີ້ແມ່ນ ມ.ປາຍແມ່ນບໍ່? ຢູ່ຄືກັນ. ອັນນັ້ນນີ້ຄືເປັນເອື້ອຍໝູ່ລະ ເປັນຄູ່ນຳພາ. ແຕ່ວ່າເພິ່ນບອກວ່າຈີທອມນີ້ບໍ່ໄດ້ມາພຽງແຕ່ຫ້າຄົນ ບໍ່ໄດ້ມີຫ້າຄົນ. ມີຫົກຄົນເນາະ ເພາະວ່າອີກຄົນໜຶ່ງແມ່ນ ໃຜ? ອີກຄົນໜຶ່ງ ໝວຍ. ໂດຍ ເພິ່ນຕິດພາລະກິດເນາະ. ເປັນນ້ອງສາວຂອງອ້ວຍ. ເປັນນ້ອງສາວຂອງມີນາ ຂອງມີນາ. ອໍ ເນາະ ກໍສະແດງວ່າມີໃຜເປັນເອື້ອຍນ້ອງກັນອີກບໍ່ ນອກເໜືອຈາກມີກັບໝວຍ? ບໍ່ ບໍ່ມີ. ແຕ່ວ່າຄືຟັງຢູ່ນີ້ ຄືແບບໂຮງຮຽນຄົນລະບ່ອນກັນເລີຍເນາະ ຢູ່ເລກ 9 ຢູ່ສີນາກ ຄົນລະມຸມກັນເລີຍ ແລ້ວເຈີກັນໄດ້ຈັ່ງໃດ? ມີແຮງດຶງດູດຫວາ? ມີເລກ 9 ຈຸດສະແກນ. ບໍ່ແມ່ນເນາະ ພວກເຮົາເຈີກັນຢູ່ທີ່ໂຮງຮຽນສອນຮ້ອງເພງ ໂປຣເຈັກ DBNG ເຊິ່ງໄດ້ປ່ອຍສິລະປິນກຸ່ມອ້າຍຂອງພວກເຮົາ ກໍຄືວົງ First Band. ໂອ້ ຖືວ່າໄດ້ມາເຈີກັນ ພົບພໍ້ກັນ ຄືວ່າຢູ່ໃນການ ເຂົາເອີ້ນວ່າເປັນການຮຽນຮ້ອງເພງ ແມ່ນບໍ່? ໂດຍ ພົບກັນກັບທຸກຄົນເລີຍແມ່ນບໍ່? ຢູ່ນັ້ນ. ໂດຍ ແມ່ນແຫຼະ. ແມ່ນໃຜເປັນຄົນຕົ້ນຄິດເລີຍວ່າ ເອະ ຕ້ອງແມ່ນກໍ່ຕັ້ງກັນຂຶ້ນມາເປັນວົງນີ້ ວົງທີ່ມີຊື່ວ່າຈີທອມ? ກໍແມ່ນໂປຣດິວເຊີຂອງພວກເຮົາເນາະ ກໍແມ່ນອ້າຍຈິມມີ First Band. ແມ່ນບໍ່? ເພິ່ນເປັນຄົນກໍ່ຕັ້ງກຸ່ມຂຶ້ນມາເລີຍ. ໂດຍ ແລ້ວກໍຈະມີດ້ວຍເອກເປັນຫົວໜ້າວົງ ກໍ ໂດຍ ຊວນໆໝູ່ກັນ. ແລ້ວກໍມີເປັນລູກທີມ. ແລ້ວຈຳນວນຄົນຫົກຄົນນີ້ແມ່ນແບບວ່າເຮົາຕ້ອງເລືອກໃສ່ຫົກຄົນບໍ່ ຫຼືວ່າພໍດີເປະເລີຍຈັ່ງໃດ? ໃນຊ່ວງນັ້ນກະເຮົາກໍເບິ່ງກັນເນາະ ກໍມີແຕ່ຫົກຄົນແບບເຮົາໂອເຄ ເຮົາກຽມພ້ອມກັນ ຄົນອື່ນກໍຈະ ເລືອກ ເຂົາມີການຄັດເລືອກຂຶ້ນມາ. ຖາມທີ່ໄປທີ່ມາ ເປັນຫຍັງຈຶ່ງຄ່ອຍຊື່ວົງວ່າຈີທອມ ແລະມີຄວາມໝາຍວ່າຈັ່ງໃດ? ສຳລັບຈີນີ້ແມ່ນເຮົາໄດ້ຫຍໍ້ມາຈາກຄຳວ່າເກີ ທອບນີ້ເປັນ ໂດຍ ທອບນີ້ເປັນຄວາມໝາຍສິ່ງທີ່ຢູ່ສູງ ເຖິງພວກເຮົາເປັນກຸ່ມທີ່ວ່າມີຄວາມຝັນ ມີຄວາມພະຍາຍາມທີ່ສູງ ກໍເລີຍໃຊ້ຄຳວ່າຈີທອບ. ຈີທອບ ໝາຍຄວາມວ່າກຸ່ມຜູ້ຍິງທີ່ມີຄວາມພະຍາຍາມສູງ. ໂດຍ ກໍຖືວ່າເປັນສາວໆກຸ່ມໜຶ່ງທີ່ວ່າເພິ່ນມີຄວາມຕັ້ງໃຈ. ແລ້ວມາບັດນີ້ຖາມເຖິງເພງເປີດໂຕທີ່ໃຫ້ຫຼາຍຄົນນັ້ນຮູ້ຈັກຈີທອບ ຄືເພງ ຫົວໃຈເຈົ້າຢູ່ໃສ? ເປັນຈັ່ງໃດທີ່ຄ່ອຍມາຕັ້ງຊື່ເພງນີ້ ເປັນເພງນີ້ຂຶ້ນມາ? ໃຜເປັນຄົນຄິດໄອເດຍເລີ່ມຕົ້ນທຳອິດກ່ອນໝູ່? ຜູ້ແຕ່ງເພງນີ້ກໍແມ່ນອ້າຍຈິມມີ ເປັນໂປຣດິວເຊີນັ້ນເອງ. ສຳລັບຊື່ເພງນີ້ແມ່ນນຸ້ຍກັບອ້າຍຈິມມີເປັນຄົນຄິດນຳກັນ. ໂດຍ ເພາະວ່າເນື້ອຫາມັນຈະເປັນແບບຜູ້ຊາຍຄົນໜຶ່ງຮັກຜູ້ຍິງຄົນໜຶ່ງ ແລ້ວໄປຄົບອີກຄົນໜຶ່ງ ແລະຜູ້ຍິງສອງຄົນຈຶ່ງເກີດຄຳຖາມວ່າຫົວໃຈອ້າຍຄົນນັ້ນຢູ່ໃສ? ຫົວໃຈອ້າຍຄົນນັ້ນຢູ່ໃສ? ແລ້ວບໍ່ມີຊິງເກິ້ນທີສອງຕໍ່ມາບອກວ່າ ເຫັນຫົວໃຈແລ້ວຈັ່ງຊີ້? ມີແນ່ນອນ. ເດ້ ຕ້ອງຕິດຕາມ. ດຽວຕິດຕາມ ຖ້າ ກໍຕ້ອງຖ້າຟັງເບິ່ງກະແສຕອບຮັບຂອງບັນດາແຟນໆເບິ່ງເນາະ. ຍັງຖ້າຢູ່. ຍັງຖ້າຢູ່. ແລ້ວຖາມເຖິງຜົນຕອບຮັບຂອງຫົວໃຈເຈົ້າຢູ່ໃສແດ່ ຮູ້ສຶກວ່າປ່ອຍໄປໄດ້ໃນໄລຍະໜຶ່ງແລ້ວແມ່ນບໍ່? ໂດຍ. ເປັນຈັ່ງໃດຜົນຕອບຮັບ? ຜົນຕອບຮັບກໍດີຫຼາຍເນາະ ໄດ້ຕິດຊາດແຕ່ລະຄື້ນ ແຕ່ລະຄື້ນ ຫຼາຍໆຄື້ນ ວິທະຍຸ ແລ້ວກະທາງໂທລະພາບແດ່. ຖ້າສົມມຸດວ່າດັງແບບນີ້ ເປັນໄປໄດ້ບໍ່? ຢາກຈະໃຫ້ຮ້ອງໃຫ້ຟັງແບບສົດໆເລີຍຈັ່ງຊີ້ເນາະ. ທ່ອນຮຸກເລີຍບໍ່? ໄດ້ ໄດ້ ໄດ້. ຖ້າເຈົ້າຍັງຮັກເຂົາ ຖ້າເຈົ້າຕ້ອງການເຂົາ ກໍຄວນທີ່ຈະກັບໄປ ຢ່າມາມົວຄິດເສຍດາຍ ໃຫ້ມັນວຸ່ນວາຍ ແລະຄາໃຈຢູ່ແບບນີ້. ຖ້າເຈົ້າຮັກຄົນນີ້ ຕ້ອງການຂ້ອຍຄົນນີ້ ກໍຕັດສິນໃຈເສຍທີ ປ່ອຍໄວ້ແບບນີ້ຕໍ່ໄປບໍ່ດີ ເພາະຂ້ອຍຄົນນີ້ຮູ້ສຶກເລີ່ມຈະທົນບໍ່ໄຫວ. ຫົວໃຈເຈົ້າຢູ່ໃສ? ເຈົ້າຢູ່ໃສເນາະ ກໍຄືວ່າສາວໆເຮົານີ້ ຖາມກ່ອນອື່ນໝົດເລີຍເນາະ ກໍຄືວ່າຢູ່ໃນເພງນີ້ກໍຄືທີ່ພວກເຮົາຮ້ອງສົດນີ້ເລີຍ ແບບມີການປະສານສຽງກັນ. ຖາມວ່າຍາກບໍ່? ເພາະວ່າການປະສານສຽງກັນນີ້ຈະຍາກກວ່າການຮ້ອງດ່ຽວໃດ໋. ຍາກບໍ່? ໂດຍ ເຮົາໄດ້ໃຊ້ເວລາຝຶກຊ້ອມໃນການຮ່ວມງານກັນນີ້ດົນ. ດົນ ປະມານ 3-4 ເດືອນ. ບໍ່ຫຼຸດ 3 ເດືອນ. ໂອ້ ເພງ 3 ເດືອນ ຖືວ່າດົນເຕີບເນາະເພງນີ້. ແລ້ວການຄິດວ່າເພງນີ້ຍາກທີ່ສຸດແມ່ນທ່ອນໃດຕອນໃດ ຫຼືວ່າຍາກ? ຍາກທຸກທ່ອນເລີຍ ເພາະວ່າເພງນີ້ເປັນເພງທີ່ໄດ້ໃຊ້ລົມ ໄດ້ໃຊ້ສຽງລົມ ໄດ້ໃຊ້ສຽງປະສານກັນ. ພວກເຮົາກໍຕ້ອງໄດ້ຝຶກຊ້ອມຫຼາຍໆ ແຕ່ກໍເຮັດໄດ້ເນາະ. ແຕ່ກໍເຮັດໄດ້. ແລ້ວຫຼັງຈາກທີ່ແບບວ່າປ່ອຍອອກມາແລ້ວກະແສຕິດແບບນີ້ແລ້ວ ແລ້ວເພງທີສອງຂອງເຮົານີ້ ກະວ່າຈະປ່ອຍມາໄວໆນີ້ບໍ່? ມີແຜນແລ້ວຫຼືຍັງບໍ່? ເຮົາກໍໄດ້ກຽມໄວ້ແລ້ວນະວ່າຈະປ່ອຍເພງທີສອງອອກມາເປັນຊິງເກິ້ນ ຕໍ່ຈາກຫົວໃຈເຈົ້າຢູ່ໃສນັ້ນເອງ. ຊື່ເພງວ່າຈັ່ງໃດ? ອໍ ຂໍອຸບໄວ້ກ່ອນນະ. ແລ້ວກໍສາດລໍຖາມເລີຍເດ້ນີ້. ເຈົ້າຢູ່ໃສ? ແລ້ວເພງທີ ສອງອອກມານີ້ເປັນ ເອີ້ນສະໄຕຄືເກົ່າບໍ່ ຫຼືວ່າມີການປ່ຽນ ອາດຈະເປັນນຳຣັອກມາໃສ່ນີ້ ຄືໃຈເລິກໆເພິ່ນມາ ແລ້ວກໍຈະມີສະໄຕຣັອກເຂົ້າມາ ຈະແຮງກວ່າເກົ່າ ແບບເນື້ອຮ້ອງແບບໜັກຂຶ້ນມາຕື່ມ ໂດຍ ຈະໜັກຂຶ້ນມາຕື່ມ. ເລື່ອງ MV ການຖ່າຍທຳ MV ໃນເພງນີ້ ຫົວໃຈເດວໃສນີ້ ເປັນຈັ່ງໃດ ຍາກງ່າຍສ່ຳໃດ? ເພາະແຕ່ລະຄົນນີ້ກໍຖືວ່າເປັນນ້ອງຮ້ອງນ້ອງໃໝ່ກັນຢູ່ ຈັ່ງຊີ້ນີ້ ຍາກງ່າຍບໍ່? ກໍມີການຝຶກຊ້ອມກັນ ມີການເຮັດວຽກ ແລ້ວກໍການ acting ທຸກຢ່າງ ເຮົາກໍໄດ້ຝຶກຊ້ອມໃໝ່ເບິດ ເພາະວ່າເຮົາເປັນມືໃໝ່ເບິດທຸກຄົນ. ການຖ່າຍທຳນີ້ຖືວ່າເປັນບົດເລື່ອງບໍ່? ເປັນຊີຣີເລີຍບໍ່? ເປັນລະຄອນ? ໂດຍ ມັນຈະມີສອງເວີຊັນ. ທຳອິດຈະເປັນເວີຊັນລິບຊິງທຳມະດາ ແລ້ວມິວສິກຕົວທີສອງຈະເປັນເວີຊັນມີລະຄອນ ມີຊີຣີ. ອັນນີ້ກໍເປັນເລື່ອງກ່ຽວລາວກ່ຽວກັບຜົນງານເພງຂອງບັນດາສາວໆເນາະ ແຕ່ວ່າໜຸ່ມໆຫຼາຍຄົນເຊື່ອໄດ້ເລີຍວ່າຢູ່ທາງບ້ານນີ້ຕ້ອງຢາກຮູ້ຢ່າງແນ່ນອນແລ້ວເນາະວ່າ ແຕ່ລະຄົນນີ້ເລື່ອງສ່ວນຕົວນີ້ເປັນຈັ່ງໃດກັນແດ່ຈັ່ງຊີ້ເນາະ ເຮົາຈະມາໄຂປະຕູເຂົ້າໄປເລີຍເນາະຕອນນີ້. ຖືກຕ້ອງແລ້ວ ເລື່ອງສ່ວນຕົວຢາກຈະຮູ້ແນ່ນອນເລີຍ ສາວໆຂອງພວກເຮົານີ້ຄັນຢູ່ລວມໂຕກັນປະມານນີ້ນີ້ ແນ່ນອນເລີຍສິ່ງໜຶ່ງທີ່ຂາດບໍ່ໄດ້ຄືການລົມກັນ ການແຕ່ງໜ້າ ແລະຢາກຮູ້ວ່າການທີ່ວ່າຈະລວມໂຕກັນໄດ້ເທື່ອໜຶ່ງ ໃຜທີ່ຊ້າກວ່າໝູ່ ຍ້ອນວ່າຄ່າເມກອັບ ສຳອາງ ເຈົ້າສຳອາງແບບນີ້ ເລີ່ມແນມກັນແລ້ວ ຄິດວ່າ ບໍ່ ຄົນທີ່ບໍ່ມາແດ່ກໍໄດ້ ເຜົາໄດ້ເລີຍ ເຜົາໄດ້ ເຜົາໄດ້. ໂອ້ຍ ໂອ້ຍ ນີ້ຕ້ອງເປັນຕຸກຕາ ຄັນເປັນຕຸກຕາຊ້າກໍຕ້ອງແມ່ນນົກຈິບນະ. ເອົ້າ ໄປນຳກັນແມ່ນບໍ່? ໂດຍ ຍ້ອນຫຍັງເນາະ ທີ່ຂ້ອຍຊິໂຫວດມາ ເອົາບັນຫາງ່າຍ ບ້ານໄກ ບ້ານໄກກັບນຸ້ຍ. ໂອ້ ເຮືອນໄກ ໂດຍ ງ່າຍໆ ບາງມື້ກໍຝົນຕົກມາຍາກ ໂດຍ ແດດ ບາງມື້ກໍລົດຕິດຫຼາຍ ລົດຫຼາຍ ໂດຍ ບາງມື້ກໍເຮັດ ບັນຫາ ເຂົາເຂົ້າໃຈນ້ອງໆຫຼາຍຄົນບໍ່ນີ້ນະ. ແລ້ວໃຜທີ່ແບບວ່າໄວກວ່າໝູ່ ທີ່ແບບວ່າເກືອບບໍ່ໄດ້ແຕ່ງໜ້າ ບໍ່ໄດ້ອີ່ຫຍັງເລີຍ ນີ້ຫວາ? ກ່ອນໝູ່ເລີຍ ມາຮອດກ່ອນໝູ່ເລີຍ. ທຸກເທື່ອທີ່ໄປນີ້ເຫັນລາວຖ້າ ຂ້ອຍຖ້າເຈົ້າດົນແລ້ວໃດ ກໍມີທັງຫົວອີກ ມີການຈັບໂມງຖ້າໝູ່. ເຊິ່ງຖືວ່າບໍ່ແມ່ນເພິ່ນມາກ່ອນ ຖືວ່າຊ້າ ເພິ່ນກໍຕ້ອງຂູ່ໄວ້ ມາຖ້າດົນແລ້ວໃດ ປະມານນີ້. ເປັນຄົນຈັ່ງໃດ ກົງເວລາບໍ່? ໂດຍ ກົງເວລາ. ວັນນີ້ມາເອົາແຕ່ລະຄົນລວມໂຕກັນ ເມົາແດ່ ຫົວໜ້າວົງເຮົາເປັນແນວໃດ? ໂອ້ຍ ມັກກວນໝູ່ນະ. ແມ່ນແລ້ວ ສຸດຍອດເລີຍ. ກວນແນວໃດ? ມື້ນັ້ນຊື້ອັນຫ້ອຍໂທລະສັບໄປໃໝ່ ກຳລັງແຍງຢູ່ເດ້ ກຳລັງເບິ່ງຢູ່ຊື່ນຸ້ຍ ອຸ້ຍ ນ້ອງຈີບເອົາມາແຕ່ໃສ ງາມເນາະ ເບິ່ງເຂົາຈັບເບິ່ງດູ ອັນນີ້ກໍໃຫ້ລາວຈັບ ອັນນີ້ກໍປິ່ນໄປລົມກັບໝູ່ ແມ່ນລະ ຄືກັນໄດ໋ ຢູ່ຊື່ໆ ເອົ້າ ອັນຫ້ອຍໂທລະສັບໄປໃສ ເຫັນລາວເອົາໄປໃສ່ໂທລະສັບ ຂຽນບິກ ຂຽນອັນຊື່ໃສ່ພ້ອມ ນຸ້ຍ. ໂອ້ຍ ສຸດຍອດ ເປັນຂອງເພິ່ນຮຽບຮ້ອຍ ຮຽບຮ້ອຍ ເຂົາຢືມແມ່ນບໍ່? ຢືມແມ່ນບໍ່? ຢືມ ບໍ່ ບໍ່ຢືມ ຕັ້ງເອົາ. ອ້າວ ສາວສວຍ ເພາະວ່ານົກຈິບຈະເປັນຄົນມັກຊື້ຫຼາຍຢູ່ແລ້ວ ຊື້ແລ້ວກໍໃສ່ ໃສ່ແລ້ວກໍເອົາອອກ ໃສ່ແລ້ວກໍເອົາອອກ ກໍເລີຍແບບເຫັນແລ້ວກໍເລີຍເອົາມາໃສ່. ບໍ່ແມ່ນເອົາອອກ ຕົວເອງເອົາຂອງໝູ່ອອກໄງ ແລ້ວນົກຈິບກໍເອົາມາໃສ່ຄືນ. ອໍ ທີ່ຈິງແລ້ວນົກຈິບບໍ່ໄດ້ເອົາອອກເອງດອກ ມີຄົນເອົາອອກໃຫ້. ຮູ້ສຶກວ່າໃນມື້ນີ້ກໍມ່ວນ ແລ້ວກໍໂອ້ລົມກັບສາວໆຂອງພວກເຮົາເປັນກັນເອງຫຼາຍ ເຈົ້າ ກໍຕ້ອງມ່ວນຊື່ນກັນແບບນີ້ ພວກເຮົາກໍມີຂອງຂວັນພິເສດມອບໃຫ້ແກ່ສາວໆທີ່ພ້ອມເນາະ ນັ້ນຄືດອກໄມ້ງາມໆນັ້ນເອງເນາະ ຢ່າລືມກໍແລ້ວກັນເດີ. ບໍ່ວ່າຈະເປັນການທີ່ວ່າເຂົາເອີ້ນວ່າວັນແຫ່ງຄວາມຮັກບໍ່ ຫຼືວ່າຈະເປັນການຈັດງານອີເວັນຫຍັງກໍແລ້ວແຕ່ເນາະ ທ່ານໃດທີ່ວ່າສົນໃຈເນາະ ຢາກຈະສັ່ງກໍສາມາດສັ່ງກັນໄດ້ເລີຍ ນີ້ເນາະ ກັບຮ້ານດອກໄມ້ເອື້ອຍແມວເນາະ ແມວດອກໄມ້ສົດນັ້ນເອງເຈົ້າ. ນ້ອງສາວເລີຍ ເຈົ້າ. ເນາະ ແລ້ວນອກຈາກຈະມີດອກໄມ້ງາມໆຈາກຮ້ານເອື້ອຍແມວແລ້ວເນາະ ທີ່ຂາດບໍ່ໄດ້ເລີຍ ກໍມີຮູບພາບງາມໆມາມອບໃຫ້ກັບທັງຫົກສາວເນາະ ເຊິ່ງວ່າມື້ນີ້ບໍ່ໄດ້ມາອີກສາວໜຶ່ງນັ້ນເອງ. ເອົາເປັນວ່າໄປເບິ່ງພ້ອມໆກັນເລີຍ. ນີ້ ເນາະ ນັ້ນກໍຄືຮູບພາບງາມໆເນາະ ສີສັນແຈ້ງຄົມຊັດແບບນີ້ ຕ້ອງຮ້ານເຈນຄອມພິວເຕີ ສະຖານທີ່ຕັ້ງຢູ່ທີ່ຖະໜົນດົງປະລານເດີ. ແລະສຸດທ້າຍນີ້ຂອງວົງ G-Top ນີ້ຝາກເຖິງຜົນງານແດ່. ກໍຂໍຝາກຜົນງານເພງຫົວໃຈເຈົ້າຢູ່ໃສເນາະ ແລ້ວກະກໍຂໍຝາກອີກວົງໜຶ່ງເນາະ ທີ່ກຳລັງຈະປ່ອຍອອກມາ ເຈົ້າ ເປັນວົງນ້ອງໃໝ່ຂອງ G-Top ຢູ່ໃນໂປຣເຈັກ ດີມີ ທີ່ດຽວກັນເນາະ. ເຈົ້າ ຈັ່ງໃດກໍຂໍຕິດ ນີ້ເນາະ ແລ້ວກໍສຳລັບໃນມື້ນີ້ກໍຕ້ອງຂໍຂອບໃຈຢ່າງເປັນທາງການອີກຄັ້ງໜຶ່ງກໍແລ້ວກັນເນາະ ກັບ G-Top ມາໃຫ້ຄວາມ ເຖິງກັບລາຍການຂອງພວກເຮົາ ແລະສຸດທ້າຍນີ້ເຮົາກໍຊິໄດ້ສົ່ງທ້າຍໃນໄລຍະສາວວົງນີ້ດ້ວຍຜົນງານເພງຂອງ G-Top ກັບຜົນງານເພງທີ່ມີຊື່ວ່າ ຫົວໃຈເຈົ້າຢູ່ໃສ.